ກາບທັກທາຍສະບາຍດີ FC ທ່ານຜູ້ຊົມທຸກໆທ່ານເນາະ, ມາພົບມາພໍ້ກັບຂ້ອຍເຈ ບ່າວລາວ ໃນຄລິບນີ້ຂອງຊ່ອງຄວາມເຊື່ອ. ມີເຫດການເຄື່ອນໄຫວທີ່ໜ້າຫົດຫູ່ໃຈຕໍ່ປະຊາຊົນລາວເຮົາ ຢູ່ພື້ນແຜ່ນດິນລາວເຮົາ, ແຕ່ວ່າຖືກເຂົາບັງຄັບ ຂູ່ເຂັນ ຕົວະຍົວະ ເສຍຫາຍຫຼາຍລ້ານກີບ ທ່ານຜູ້ຊົມ, ຫຼາຍຕື້ກີບເລີຍແຫຼະ, ເພາະເປັນຈຳນວນເງິນ 5 ລ້ານກວ່າບາດ, 1 ລ້ານບາດ 640 ກວ່າລ້ານກີບ ທ່ານຜູ້ຊົມ, 5 ລ້ານມັນຖືກຈັກກີ່ຕື້. ເພາະສະນັ້ນແລ້ວ ຜົວເມຍຄູ່ນີ້ພ້ອມກັບລູກນ້ອງອີກຄົນໜຶ່ງກໍໄປທວງເງິນຕາມສັນຍາ, ແຕ່ວ່າບໍ່ໄດ້ຮັບຄ່າຈ້າງຈາກເຈົ້າຂອງຄົນຈີນ, ແຕ່ວ່າເຊື່ອວ່າຜົວຂອງຜູ້ຍິງຄົນນີ້ກໍໜ້າຈະເປັນຊາວຈີນ, ຈີນຕົ້ມຈີນຢູ່ໃນດິນແດນລາວກໍຊິວ່າໄດ້ເນາະ. ທັກທາຍສະບາຍດີກັນຊ່ວງສາຍໆ ບ່າຍໆ ແບບນີ້, ທຸກຄົນອາກາດມັນເປັນຈັ່ງໃດ? ບ້ານຊ່ອງຂອງພວກທ່ານອາກາດຮ້ອນຄືໝ່ອງທີ່ຂ້ອຍຢູ່ບໍ່? ປັດຈຸບັນນີ້ນະຄອນຫຼວງວຽງຈັນ ໂອ້ໂຫ ຫຼັງທ່ຽງມາແລ້ວກໍແມ່ນຢູ່ບໍ່ໄດ້ແຫຼະທ່ານຜູ້ຊົມ. ຄັນຊິເປີດແອກໍຕ້ອງເປີດພັດລົມນຳ, ເພາະສະນັ້ນມັນເຢັນບໍ່ພໍ. ຄືແຕ່ລະຄ່ຳຄືນນີ້ຂ້ອຍເປີດທັງແອ ເປີດທັງພັດລົມປົນກັນໄປເລີຍເນາະ. ເຫດການນີ້ມັນເກີດຢູ່ໃນການກໍ່ສ້າງຫ້ອງລ້າຫ້ອງການ ໂຮງຈັກໂຮງງານໃດໜຶ່ງແຫຼະ, ເຊິ່ງເຈົ້າຂອງຜູ້ທີ່ເພິ່ນໄປທວງເງິນ ເພິ່ນກະບໍ່ໄດ້ບອກສະຖານທີ່ ກອກ 2 ວ່າຊັ້ນ. ນັ້ນສະແດງວ່າເຮົາເຫັນຄລິບມື້ວານມື້ກ່ອນນີ້ວ່ອນຕາມໂຊຊຽວ, ກໍໜ້າຈະເປັນຄລິບນີ້ຫຼືບໍ່? ຈັບໄມ້ລາກໄມ້ເຂົ້າມາແບ່ງພັກແບ່ງພວກກັນ. ມັນເກີດບັນຫາແນວນີ້ຂຶ້ນມາ ເປັນຫຍັງໜ່ວຍງານທີ່ກ່ຽວຂ້ອງຈຶ່ງບໍ່ສາມາດເຂົ້າໄປຄວບຄຸມໄດ້? ແຕ່ວ່າອີກຢ່າງໜຶ່ງ ຄົນບ້ານເຮົາຄືເປັນຄົນຄ່ອນຂ້າງທີ່ບໍ່ຮູ້ຕາມລະບຽບກົດໝາຍ. ຖ້າເກີດບັນຫາແນວນີ້ ເງິນຈຳນວນຫຼາຍແນວນີ້ ຖ້າໄປທວງສອງສາມຄັ້ງເຂົາບໍ່ໃຫ້, ເຈົ້າສາມາດເຂົ້າໄປກະຊວງແຮງງານໄດ້, ໄປແຈ້ງຕໍ່ກະຊວງແຮງງານ. ກະຊວງແຮງງານເຂົາຈະອອກເປັນລາຍລັກອັກສອນ ແລະ ເອົາພະນັກງານຂອງເຂົາມາຄວບຄຸມ, ມາຖາມເຖິງຕົ້ນປາຍສາເຫດວ່າເປັນຫຍັງຈຶ່ງບໍ່ໃຫ້ແຮງງານ, ເປັນຫຍັງຈຶ່ງບໍ່ຈ່າຍ, ຕາມທີ່ຄລິບທີ່ຜູ້ຍິງທ່ານນີ້ເວົ້າແລ້ວແມ່ນເນາະ. ກວ່າຈະສ້າງຕຶກຫ້ອງການໂຕນີ້ແລ້ວຫັ້ນນະ ແລະແມ່ນລາວໃຊ້ເງິນຂອງລາວສ້າງໝົດ. ສ້າງແລ້ວບາດນີ້ລາວເປັນຜູ້ຮັບເໝົາ, ລາວກໍເລີຍສ້າງ, ລາວກໍເລີຍເຮັດ. ເຮັດແລ້ວບາດນີ້ ເຮັດໄປແລ້ວຈັກເປີເຊັນ ເທົ່ານັ້ນເປີເຊັນຕາມສັນຍາ, ລາວກໍຈະໄປຂໍເບີກເງິນນຳເຈົ້າຂອງໂຄງການໄດ໋, ໄປເບີກເງິນແລ້ວເບີກບໍ່ໄດ້ບາດນີ້. ເຮັດວຽກມາປີ 5 ເດືອນແມ່ນບໍ່? ເພາະວ່າປີໜຶ່ງມີ 12 ເດືອນ, ລາວບອກວ່າ 17 ເດືອນ ກໍປີ 5 ເດືອນແລ້ວ ບໍ່ໄດ້ເງິນແມ່ຈັກກີບ, ເງິນຄູນເຂົ້າຄູນເຂົ້າເປັນເຖິງ 5 ລ້ານບາດ. ລາວອົດບໍ່ໄດ້, ລາວກໍຕ້ອງໄປທວງ, ທວງຫຼາຍຄັ້ງແລ້ວບໍ່ໃຫ້, ມີການທະເລາະວິວາດກັນ. ຕອນລາວໄປທວງນັ້ນ ເກນເອົາພະນັກງານ ເອົາກຳມະກອນມາອຸ້ມມາລ້ອມລາວ, ຜູ້ຈັບໄມ້ກໍມີ ຜູ້ຈັບຄ້ອນກໍມີ. ລາວກໍເລີຍອົດບໍ່ໄດ້ຖ່າຍຄລິບອອກມາ ໃຫ້ພວກເຈົ້າໄປເບິ່ງຄລິບນີ້ສາກ່ອນ ແລ້ວຈຶ່ງມາພໍ້ກັນໃນຊ່ວງຕໍ່ໄປ. ເບິ່ງເດີ ເປັນຫຼັກຖານເດີ ນີ້ເດີ. ເອົາພະນັກງານບໍລິສັດມາລຸມເດີ ສາມຄົນ ສູ່ຂ້ອຍສາມຄົນມາທວງເງິນ. ເຮັດວຽກໄດ້ 17 ເດືອນແລ້ວ ດຽວນີ້ຕິດເງິນພວກຂ້ອຍຢູ່ 5 ລ້ານບາດ ດຽວນີ້ນະ. ເປັນຫຼັກຖານເດີ. ເອົາຈີນຜູ້ນີ້ ແລ້ວກະຈີນຜູ້ນີ້ ແລ້ວກະກຳມະກອນທັງໝົດ. ຜູ້ເອົາໄມ້ມາກໍມີນີ້ ຜູ້ຂ້ອຍແລ່ນມາເມື່ອກີ້ ຜູ້ຈັບກ້ອນດິນຈີ່ມາກໍມີນີ້. ອັນນີ້ເປັນຫຼັກຖານເດີ. ນະ 来，就这个中国人呢，来了，我这里干活，不付我们钱，我们来钱，我们干完活了不给我们钱，我们来停电视，来停电视不是跟你吵，就是来拿钱的。 你来拿钱。 你给我们钱吗？你给我们钱了，这个东西是我们，你有部分是我们买的，你拿钱来。你拿钱来，你拿钱来，我们现在就走。 王健，你来，破坏我们公司财产，明白吗？ 可以，可以，你先给我钱，其他的不说，现在给我钱，这个店是我干的。拿钱来，钱不给，但是先砸我们，先打我们，先哭，先跟着我们走，先哭我们走。刚才啊，都是我们人嘛，那个几个工人都是你们人嘛。啊。 谁先威胁我们？ 你现在是破坏我们的财产，明白吗？你不是别的，明白吗？ 有拿桩拿什么都有，要来打我们人的，我们就三个人，你们看，都不要脸，这个公司，你看。我干的，我干的，我凭什么？我干的，我拿钱，我给钱了吗？啊，但是我没买的。 现在证明不了这东西是你们的，明白吗？ 你们怎么证明这是你们的呢？ 我们有残证啊。 不是，我们有合同吗？我干的。 你合同谁签的呀？ 我给老黄瓜钱找，我没找你们啊。 好好去 啊，你们。那是我干的这个。 你好好去，你不要过来找我们。 我谁找你了？狗痒痒的找你们。 不是，你现在知道吗？ 我们没找你们，我一直找老黄，我一直找老黄。 你现在破坏我设施了，我能管你吗？ 我干了老黄，我干了他的，我就拆掉。他有钱，他再给你们买，重新安装那是他的事儿，我不管。 我不可能让你拆，你放心，你放100个心，我不可能让你拆。 没事儿，不拆没事儿，咱们要是行，拿出单据出来，这让他查去吧。走走走，拿东西的，我不拆了，我不拆。 王总，王总，王总， ພວກເຈົ້າເຫັນຄລິບແນວນີ້ແລ້ວ ພວກເຈົ້າມີຄຳຕຳໜິຕິຊົມແນວໃດ? ມີຂໍ້ວິພາກວິຈານແນວໃດ? ກໍສາມາດສົ່ງມາໃຕ້ຄອມເມັນໄດ້. ຄືຂ້ອຍເປັນຜູ້ໜຶ່ງທີ່ເຄີຍເຮັດວຽກນຳຈີນເນາະ, ຢູ່ທາງລົດໄຟກໍເຄີຍເຮັດ, ເຮັດມາແລ້ວ ເຮົາຕ້ອງເຮັດວຽກໃຫ້ເຂົາຟຣີຈຳນວນ 15 ມື້, ເຂົາຈະຫັກເງິນຂອງເຮົາອອກໄວ້ 15 ມື້, ແລ້ວຄິດວ່າຮອດມື້ທີ່ເຮົາອອກ ກໍຄິດວ່າເຂົາຊິໃຫ້ເຮົາ, ຢ່າສູ່ຝັນ, ເຂົາບໍ່ໃຫ້ເຮົາ, ເຂົາບໍ່ເອີ່ຍເຖິງເລື່ອງນີ້ດ້ວຍຊ້ຳໄປ. ອັນນີ້ຂ້ອຍຍັງໂຊກດີທີ່ຂ້ອຍໄດ້ເງິນເດືອນທຸກເດືອນທຸກເດືອນ. ຖ້າເດືອນໃດບໍ່ໄດ້ ເຂົາບໍ່ເບີກມາ ຂ້ອຍກໍເວົ້າເລີຍວ່າອອກ, ອອກບໍ່ອອກແຕ່ຂ້ອຍ, ຂ້ອຍຊິເອົາລູກນ້ອງ ເອົາກຳມະກອນຂ້ອຍອອກ ຈຳນວນ 30-40 ຄົນອອກໃຫ້ໝົດ. ເຂົາຈຳເປັນຕ້ອງໄດ້ຈ່າຍ. ມັນມີບໍລິສັດໃຫ້ກັນເປັນທອດໆ, ບໍລິສັດທີ່ຂ້ອຍໄປເຮັດນະ, ບໍລິສັດແມ່ຢູ່ຈີນ ແລ້ວມາໃຫ້ບໍລິສັດແມ່ໃຫຍ່ຢູ່ລາວ, ບໍລິສັດໃຫຍ່ຢູ່ລາວຈ້າງຫົວໜ່ວຍທຸລະກິດນ້ອຍອີກຢູ່ໃນລາວເຮົາຕື່ມ, ຈ້າງກັນເປັນທອດໆ. ສ່ວນເງິນທີ່ມາຮອດເຮົານີ້ມັນຫັກອອກ ຫັກອອກ, ໄດ້ເດືອນໜຶ່ງແຕ່ຜູ້ໃດ ລ້ານສີ່ ລ້ານຫ້າ, ແຕ່ຄວາມຈິງມັນ 3-4 ລ້ານພຸ້ນ ຕາມກົດລະບຽບຂອງເສັ້ນທາງລົດໄຟເຂົາ, ເງິນເດືອນພື້ນຖານ. ແຕ່ບັງເອີນວ່າມັນຫັກກັນກິນມາເປັນທອດໆໆ, ຜູ້ຮັບມາບໍ່ມາເຮັດວຽກ ນັ່ງສັບແງກໆຢູ່ຈີນພຸ້ນກໍໄດ້ເງິນ, ແລ້ວກໍມາມອບໃຫ້ບໍລິສັດໃຫຍ່ຢູ່ລາວ, ບໍລິສັດໃຫຍ່ຢູ່ລາວຈ້າງເດັກນ້ອຍຄົນຈີນຕື່ມ ມາຈັດຕັ້ງບໍລິສັດຂຶ້ນຕາງໜ້າ. ແລ້ວກໍໄປຂົນຂວາຍເອົາ ຄືອັນຫົວໜ້າທີມຄືພວກເຮົານີ້ ໃຫ້ພວກເຮົາໄປຂົນຂວາຍເອົາກຳມະກອນຢູ່ທາງບ້ານນອກບ້ານນາມາເປັນລູກນ້ອງ. ໂອ້ຍ ກິນກັນທອດໆ ຫັກກັນລະເນລະນາດ. ອັນນີ້ແຫຼະ ບາງຄັ້ງບໍລິສັດແມ່ເຂົາຢູ່ຈີນກໍຈ່າຍມາແລ້ວ, ຈ່າຍໃຫ້ບໍລິສັດທີ່ຮັບເໝົາຕໍ່, ບໍລິສັດມາຮັບເໝົາຕໍ່ ຈັກໄປເຮັດອີ່ທ່າໃດ, ເອົາໄປໃຊ້ຈ່າຍຈັ່ງໃດ, ບໍ່ມີເງິນມາໃຫ້ບໍລິສັດຄົນລາວ ຜູ້ທີ່ເປັນຄົນລາວຮັບເໝົາຕໍ່. ບາດສຸດທ້າຍຄົນລາວກໍໄປທະເລາະວິວາດກັບຜູ້ມາຄຸມງານ ຜູ້ຮັບເໝົາຢູ່ນະທາງລາວນີ້. ບາງຄັ້ງກໍຍື່ນໄປຮອດບໍລິສັດແມ່, ບໍລິສັດແມ່ວ່າໃຫ້ແລ້ວ, ມາຄ້າງຢູ່ນີ້, ໝໍນີ້ເປັນຫຍັງຄືບໍ່ເອົາມາຈ່າຍເງິນຕໍ່? ກອງກັນ. ບັດນີ້ຜູ້ຮັບເໝົາເຊິ່ງເປັນຜູ້ຍິງຄົນນີ້ນະ ລາວໄປທວງເງິນນະ ລາວກໍຊິຕາຍເດ້. ເປັນຫຍັງລາວຈຶ່ງເດືອດຮ້ອນ? ລູກນ້ອງລາວທີ່ເອົາມາກໍ່ສ້າງກໍເປັນຮ້ອຍເປັນພັນຄືກັນ. ລູກນ້ອງລາວມາແຕ່ລະມື້ມາຈີ້ແຕ່ລາວໃດ. ອັນພວກລູກນ້ອງທີ່ລາວເອົາມາ ລູກນ້ອງບໍ່ຮູ້ວ່າຊິໄປຈີ້ຄົນຈີນໃດ ບໍ່ຮູ້ເດີ. ຄົນຈີນບໍ່ໄດ້ເອົາຂ້ອຍມາ, ເຈົ້າເປັນຜູ້ຈ້າງຂ້ອຍມາວ່າໃຫ້ຂ້ອຍມື້ນັ້ນເທົ່ານີ້ ມື້ນີ້ເທົ່ານີ້, ແລ້ວບັດສຸດທ້າຍຮອດມື້ມາແລ້ວ ເຈົ້າບໍ່ເອົາເງິນໃຫ້ຂ້ອຍ, ເອົາແລ້ວ ກໍຊິທວງໃຜ? ກໍຕ້ອງທວງຜູ້ເປັນຄົນລາວນີ້. ລາວໄດ້ຮັບຄວາມເດືອດຮ້ອນ, ລາວກໍຈົກເງິນລາວຈ່າຍໃຫ້ລູກນ້ອງຫຼາຍຄັ້ງຕໍ່ຫຼາຍຄັ້ງ ກໍເດືອດຮ້ອນກັນໄປໄດ້. ໂອ້ ບໍ່ໄຫວໄດ້ຮອດ 5 ລ້ານກວ່າບາດ, ກໍຈຳເປັນຕ້ອງໄດ້ມາເບີກເງິນ, ມາເບີກແລ້ວບໍ່ໄດ້, ບໍ່ໄດ້ແລ້ວກໍຕ້ອງຜິດທະເລາະກັນ, ຈຶ່ງກໍ່ໃຫ້ເກີດຄລິບໂຕນີ້ຂຶ້ນມາ. ແລະຕໍ່ໄປມັນຈະແກ້ໄຂແນວໃດດີ? ຖ້າເປັນຕ່າງປະເທດເປັນແນວນີ້ນີ້ ເຈົ້າໜ້າທີ່ຕຳຫຼວດມາແລ້ວ, ກະຊວງແຮງງານມາແລ້ວ, ໄດ້ຍື່ນຮອດສອງຮອດສາມເປັນທີ່ລຽບຮ້ອຍແລ້ວ, ແຕ່ວ່າກົນໄກຂອງຫ້ອງການຍຸຕິທຳຂອງບ້ານເຮົາ ລາວເຮົາບໍ່ຮູ້, ຄົນເຮັດທຸລະກິດກໍບໍ່ຮູ້ ຈະໄປຫາຜູ້ໃດ, ມັນໃຊ້ເວລາຍາກຍາວນານໂພດ. ເພາະສະນັ້ນແລ້ວມັນຈຶ່ງກໍ່ໃຫ້ເກີດບັນຫາແນວນີ້, ເລື່ອງຫົດຫູ່ໃຈຢູ່ບ້ານເຮົາ. ໃຜເຮັດວຽກນຳຄົນຈີນນີ້ຕ້ອງລະມັດລະວັງ, ບໍ່ສະເພາະແຕ່ຄົນຈີນ, ຄົນຕ່າງປະເທດຊະ. ແຕ່ວ່າຄົນປະເທດອື່ນບໍ່ຄ່ອຍເປັນແນວນີ້ນະ, ຝຣັ່ງມ້າງຄ່າບໍ່ຄ່ອຍເປັນແນວນີ້, ມີກົດມີເກນ ມີມາດຕະຖານ, ຮອດຍາມກໍຕ້ອງໃຫ້. ເຂົາມີເງິນແລ້ວເຂົາຈຶ່ງມາເຮັດ, ແຕ່ກັບຈີນພັດວ່າບໍ່ມີເງິນແຕ່ຢາກມາເຮັດ. ມາເຮັດແລ້ວ ຄ້ອງໆຄາໆ ໄປຂໍເບີກເງິນຈາກທະນາຄານກໍບໍ່ໄດ້, ເບີກເງິນຈາກຫຸ້ນສ່ວນກໍບໍ່ໄດ້, ມັນເລີຍໃຫ້ຕິດໜີ້ກັນໄປເປັນພວງ. ຜູ້ເດືອດຮ້ອນຜູ້ໃດ? ກຳມະກອນຄົນລາວຊັ້ນຕົວະເນາະ. ເອົາ ຄລິບນີ້ກໍຂໍຝາກຝັງໄວ້ສ່ຳນີ້ແຫຼະ. ໃຜມີຄຳຕຳໜິຕິຊົມ ຄຳຄິດຄຳເຫັນ ກໍສາມາດສົ່ງມາໃຕ້ຄອມເມັນໄດ້. ຝາກທຸກຄົນກົດໄລ ກົດແຊ ກົດຕິດຕາມ ເພື່ອຈະບໍ່ພາດໃນຄລິບຕໍ່ໄປ. ທີ່ສຳຄັນຢ່າກົດຂ້າມໂຄສະນາ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ.